ມັນໄດ້ແທ້ຫວາເນາະ. ເກມເຄີຍໄດ້ຖອນຫຼາຍສຸດເທົ່າໃດ? ລ່າສຸດເນາະ ເກມເຄີຍຖອນບິນລ່າສຸດເລີຍປະມານ 8000 ຫຼຽນ. 8000 ເອົາ ຕົກເປັນເງິນກີບປະມານເທົ່າໃດ? ຕົກເປັນເງິນກີບ ເກມຖອນຊ່ວງນັ້ນກໍຄື 180 ລ້ານ ເກືອບຮອດ 190. ເມື່ອກີ້ນີ້ແຫຼະ ກະເທດຕິດລົບໄປ 700 ຫຼຽນຄືກັນເພດ. ຫາກັນກີ້ນີ້ເລີຍ ແມ່ນ ສົດໆຮ້ອນໆ ບໍ? ແມ່ນ ຫວ່າງສວຍນີ້ແຫຼະ ໄປກິນເຂົ້າມາ. ນີ້ເຮົາຢູ່ກັນເນາະ ໃນລາຍການທີ່ເຮົາຈະລົມກັນເນາະ ຄ້າຍໆເປັນ Q&A ກ່ຽວກັບເລື່ອງຄຳຖາມຂອງນັກເທຣດນີ້ແຫຼະ. ມື້ນີ້ເກມເນາະ ນີ້ເຮົາຢູ່ກັນກັບເທຣດເດີເກມ. ສະບາຍດີທຸກຄົນ ຂ້າພະເຈົ້າຊື່ເທຣດເດີເກມ. ເນາະ ໂອເຄ ມື້ນີ້ດຽວເອົາເປັນວ່າເຮົາຈະມາສຳພາດເກມລະກັນເນາະ. ເຊິ່ງຢາກຮູ້ວ່າໂຕຂອງເກມນີ້ ຕັ້ງແຕ່ເລີ່ມເທຣດ ເທຣດມາດົນແລ້ວບໍ່? ສຳລັບໂຕຂອງເກມນີ້ ເທຣດມາດົນ ປະມານຈັກປີໄດ້? ເລີ່ມເທຣດຕັ້ງແຕ່ 2022 ຈົນຮອດ ນະ ປັດຈຸບັນນີ້ກໍ 2025 ກໍ 3 ປີ. 2025 3 ປີ. ແມ່ນ. ທີ່ເທຣດເນາະ. ແມ່ນໆ. ດົນເຕີບ 23 25. ຈຸດເລີ່ມຕົ້ນນີ້ເຂົ້າມາເທຣດຍ້ອນຫຍັງເກມ? ໂອເຄເນາະ ຈຸດເລີ່ມຕົ້ນກະຍ້ອນໄປຊ່ວງ 2022 ເນາະ ເຈຂຶ້ນປີ 3 ມີອາຈານຄົນໜຶ່ງເພິ່ນກະເທຣດເນຍ ຕອນນັ້ນມີເພິ່ນກະເລີ່ມເທຣດຄືກັນເນາະ ເລີ່ມເທຣດຄືກັນ ແຕ່ວ່າອັນນີ້ກໍບໍ່ໄດ້ສົນໃຈ ເພາະວ່າບໍ່ຮູ້ເດ້ວ່າ ເອົ້າ ມັນມີຫຍັງ ມັນຄືມີແຕ່ສີແດງກັບສີຂຽວນະ ກໍເລີຍວ່າບໍ່ໄດ້ສົນໃຈ ຈົນກວ່າຂຶ້ນປີ 3 ແລ້ວບໍ່ໄດ້ເຮັດວຽກຫຍັງ ກໍຢູ່ບ້ານທຳມະດາເນາະ ບັດເຂົ້າປີ 3 ກັບມາຮຽນຕໍ່ ເອົ້າ ບັດນີ້ຈາກທີ່ເພິ່ນນະ ໂທລະສັບເພິ່ນຫັ້ນເປັນແອນດຣອຍເນາະ ຫຼັງຈາກຈົບປີ 3 ມາເພິ່ນໃຊ້ໄອໂຟນເນາະ ຊື້ແມັກບຸກ ຊື້ຄຳເນາະ ໂອ້ ກໍຕົກໃຈເລີຍວ່າ ເອົ້າ ຖາມເລີຍ ອ້າຍໄປເຮັດຫຍັງມາເນາະ ຄືວ່າບໍ່ຮອດປີນີ້ ອ້າຍມີຄຳ ມີໂທລະສັບໃໝ່ ແລ້ວເພິ່ນກໍບອກວ່າ ເອີ ອ້າຍເຮັດອັນນີ້ກ່ຽວກັບການເທຣດນີ້ເນາະ ເກມກໍເລີຍ ເອີ ມັນໄດ້ແທ້ຫວາເນາະ ຕອນນັ້ນທີ່ເຮົາບໍ່ໄດ້ສົນໃຈກັບມັນຫັ້ນນະ ແລ້ວເຫັນເພິ່ນໄດ້ແລ້ວເຮົາກໍຢາກໄດ້ ບັດນີ້ກໍເລີຍເລີ່ມສຶກສາຈາກຈຸດນັ້ນເນາະ ເລີຍຖາມເພິ່ນວ່າຄວນເຮັດແບບໃດ ເພິ່ນກໍແນະນຳໃຫ້ເປັນທີລະສະເຕັບ ສະເຕັບມາເນາະ ກໍຮູ້ກ່ຽວກັບການເທຣດກໍຍ້ອນເພິ່ນຜູ້ນັ້ນແຫຼະ. ເອີ ອັນນີ້ກໍເປັນຈຸດເລີ່ມຕົ້ນຂອງເກມເນາະ. ແມ່ນ. ກໍເຫັນຄົນທີ່ເທຣດແລ້ວມັນໄດ້ ກໍເລີຍວ່າເຂົ້າມາເທຣດເນາະ. ແມ່ນ. ແລ້ວຮູ້ສຶກວ່າຕົວເອງເຂົ້າມາເທຣດນີ້ ອັນໃດທີ່ຮູ້ສຶກວ່າມັນເປັນເລື່ອງທີ່ດີ? ອັນໃດທີ່ຮູ້ສຶກວ່າເປັນເລື່ອງທີ່ດີໃນການເທຣດ ແມ່ນ ກໍຖືວ່າການເທຣດນີ້ຄ່ອນຂ້າງທີ່ວ່າຕອບໂຈດຫຼາຍສຳລັບໂຕຂອງເກມເອງເນາະ ເພາະວ່າຖ້າຫາກວ່າເຮົາສະເລ່ຍວ່າໄປເຮັດວຽກປະຈຳເນາະ ສົມມຸດໄປເຮັດວຽກປະຈຳນີ້ ເຮັດວຽກປະຈຳນີ້ເຮົາຕ້ອງໄດ້ເຮັດທິດໜຶ່ງຕໍ່ 5 ມື້ເນາະ ຫຼືອາທິດໜຶ່ງຕໍ່ 6 ມື້ເນາະ ເສົາຫາສຸກ ເລີ່ມ ຖ້າສົມມຸດເຮົາເຮັດວຽກປະຈຳ ຕ້ອງເລີ່ມໄປຕັ້ງແຕ່ 7 ໂມງແລ້ວເດ້ ກວ່າຊິຮອດຫ້ອງການ ເຂົ້າວຽກ 8 ໂມງ ແລ້ວກໍເລີກ 4 ໂມງເນາະ ອັນນີ້ນີ້ສິ່ງທີ່ເກມບໍ່ມັກເນາະ ຄືວຽກປະຈຳ ກໍຖາມວ່າເຄີຍເຮັດວຽກປະຈຳບໍ່ ກໍເຄີຍເຮັດວຽກປະຈຳ ແຕ່ວ່າຮູ້ສຶກວ່າບໍ່ມັກ ຢາກເປັນນາຍຕົວເອງເນາະ ກໍເລີຍນີ້ແຫຼະ ເລື່ອງການເທຣດນີ້ແຫຼະ ຕອບໂຈດລະ ຖ້າຫາກວ່າຜູ້ໃດຢາກເຮັດທຸລະກິດສ່ວນຕົວ ຫຼືວ່າຢາກເປັນນາຍຕົວເອງເນາະ ເພາະວ່າການເທຣດນີ້ ເຮົາບໍ່ຈຳເປັນຕ້ອງເທຣດເບິດມື້ເນາະ ເຮົາໃຊ້ເວລາມື້ໜຶ່ງນີ້ພຽງແຄ່ 30 ນາທີຫາ 40 ນາທີເນາະ ໃນການເທຣດ ເຮົາບໍ່ຈຳເປັນຕ້ອງນັ່ງຢູ່ໜ້າຄອມເບິດມື້ ເຮົາສາມາດໄປໄດ້ທຸກສະຖານທີ່ເລີຍໃນທົ່ວປະເທດລາວນະ ຂໍພຽງແຄ່ມີໂທລະສັບນີ້ນະເປັນເຄື່ອງດຽວ ແລ້ວກະບ່ອນທີ່ເຮົາໄປເຮົາມີອິນເຕີເນັດ ເທົ່ານັ້ນແຫຼະ ເຮົາກໍສາມາດຫາກັບມັນໄດ້ແລ້ວ ອັນນີ້ແຫຼະສິ່ງທີ່ເກມມັກໃນດ້ານນີ້. ນີ້ເນາະ ຂໍ້ດີທີ່ວ່າ ແລ້ວວັນນີ້ເຮົາຮູ້ຂໍ້ດີແລ້ວເນາະ ຂໍ້ດີມັນມີອິດສະຫຼະ ມັນມີເລື່ອງຂອງບໍ່ຈຳກັດເພດານລາຍໄດ້ ແລ້ວໃນຂໍ້ເສຍເດ? ໂອເຄ ສຳລັບຂໍ້ເສຍເນາະ ໂຕຂອງເກມນີ້ກໍຖືວ່າ ມັນກໍມີທັງຂໍ້ດີຂໍ້ເສຍເນາະ ບໍ່ວ່າອີ່ຫຍັງກໍຕາມແຕ່ ມັນກໍມີຂໍ້ດີຂໍ້ເສຍເບິດ ການເທຣດກໍຄືກັນ ມັນກໍມີຂໍ້ດີແລະກໍຂໍ້ເສຍ ຂໍ້ເສຍກໍຄືເວລາທີ່ເຮົາຂາດທຶນເນາະ ເຮົາຂາດທຶນ ສົມມຸດເຮົາເທຣດແຕ່ລະມື້ນີ້ນະ ສົມມຸດມື້ນີ້ເຮົາເທຣດເສຍເນາະ ໃຈເຮົານີ້ເລີ່ມລະ ເລີ່ມບໍ່ເອົາລະ ແລ້ວມື້ຕໍ່ໄປເທຣດເສຍອີກ ນີ້ ອັນນີ້ກໍຍັງເພີ່ມ ແລ້ວກໍຕໍ່ມາກໍຄືເລື່ອງຂອງຄວາມກົດດັນ ແນ່ນອນ ໂຕນີ້ນີ້ມັນມີຢູ່ແລ້ວ ເພາະວ່າເຮົາເທຣດເປັນອາຊີບຫຼັກຢູ່ແລ້ວເນາະ ບາງເທື່ອເຮົາເທຣດເສຍນີ້ແຫຼະຄືຄວາມກົດດັນຂອງເຮົາເນາະ ກົດດັນວ່າຢ້ານບໍ່ໄດ້ກຳໄລໃນມື້ນີ້ເນາະ ຢ້ານຂາດທຶນໃນມື້ນີ້ເນາະ ກົດດັນຕົວເອງຫຼາຍ ສຸດທ້າຍກໍຂາດທຶນຊ້ຳເນາະ ອັນນີ້ແຫຼະຄືຂໍ້ເສຍ. ສະນັ້ນແຫຼະ ການເທຣດຢາກໃຫ້ທຸກຄົນນີ້ບໍ່ຕ້ອງກົດດັນຈົນເກີນໄປ, ບໍ່ຢ້ານກັບຕະຫຼາດຈົນເກີນໄປເນາະ. ພຽງແຄ່ເຮົາຄ່ອຍໆເທຣດ, ເຮົາຄ່ອຍໆສຶກສາໄປເນາະ, ຈາກທີ່ບໍ່ເຄີຍບໍ່ໄດ້ ເຮົາກະເລີ່ມເປັນທີລະສະເຕັບ ທີລະສະເຕັບໄປເນາະ. ຢາກຮູ້ວ່າເກມເນີ້ຍເຄີຍໄດ້ຖອນກຳໄລສູງສຸດນີ້ປະມານເທົ່າໃດ? ໂອເຄເນາະ, ສຳລັບການຖອນກຳໄລຂອງເກມເນາະ ທີ່ຕັ້ງແຕ່ເລີ່ມແລກເລີຍ ຕັ້ງແຕ່ 2022 ຮອດ 2025 ກະຖືວ່າຫຼາຍປີ, ເຮົາກະມີປະສົບການພໍສົມຄວນ. ກະບາງເດືອນກະເທຣດມີກຳໄລ, ບາງເດືອນກະເທຣດຂາດທຶນ, ແຕ່ວ່າສ່ວນຫຼາຍເຮົາກະຕັ້ງເປົ້າເນາະ, ບໍລິຫານວ່າ ໂອເຄ ເວລາທີ່ເຮົາໄດ້ ເຮົາຈະຖອນໄປເຮັດຫຍັງ, ແລ້ວເວລາທີ່ເຮົາເສຍ ເຮົາຈະເຮັດຈັ່ງໃດກູ້ສະຖານະການກັບຄືນມາໃຫ້ພອດເຮົາກັບຄືນມາບວກເນາະ. ແລະ ໂຕສຳຄັນກໍຄື ຕັ້ງແຕ່ເກມເທຣດມາເນາະ ເກມເຄີຍໄດ້ຖອນຫຼາຍສຸດເທົ່າໃດເນາະ? ເກມເຄີຍ ລ່າສຸດເນາະ ເກມເຄີຍຖອນບິນລ່າສຸດເລີຍປະມານ 8000 ຫຼຽນ. 8000 ຕົກເປັນເງິນກີບປະມານເທົ່າໃດ? ຕົກເປັນເງິນກີບ ເກມຖອນຊ່ວງນັ້ນກໍຄື 180 ລ້ານ ເກືອບຮອດ 190. ສິ່ງທີ່ເກມ ກໍບໍ່ແມ່ນວ່າເທຣດເດືອນດຽວຈະໄດ້ແບບນັ້ນເດ້ ປະມານ 6-7 ເດືອນ ເກມກໍຄ່ອຍໆເກັບເດືອນລະພັນ 2000 ຫຼຽນເນາະ ເທົ່ານັ້ນ. ຖືວ່າເປັນເງິນກີບປະມານ 180 ແມ່ນບໍ່? ແມ່ນໆໆ ໂຄດຫຼາຍເລີຍ. ແມ່ນ ກໍຖືວ່າດີໃຈຫຼາຍ ຈາກເດັກນ້ອຍອາຍຸສ່ຳນີ້ຫາເງິນໄດ້ເທົ່ານີ້ເນາະ. ບາງຄົນກໍອາດຈະບໍ່ເຊື່ອເຮົາ. ແມ່ນ. ຕ້ອງໄດ້ລອງກັບຕົວຈິງຈຶ່ງຈະຮູ້ເນາະ. ເກມຖອນໄດ້ 8000 ເກັບເດືອນ ແລ້ວແຜນໃນການເກັບຂອງເກມແຕ່ລະເດືອນເກັບປະມານໃດ? ແຜນໃນການເກັບແຕ່ລະເດືອນຂອງເກມປະມານ 1000 ເນາະ ບໍ່ຫຼຸດ 1000 ເນາະ ບໍ່ຫຼຸດ 1000 ກະເກັບມື້ໜຶ່ງນີ້ປະມານມື້ລະ 50 ຫຼຽນເນາະ. ຖ້າຫາກວ່າມັນໄດ້ຫຼາຍກວ່າຫັ້ນກໍໄປຕໍ່ເລື້ອຍໆເນາະ. ບາງມື້ກໍໄດ້ 100 ບາງມື້ກໍໄດ້ 200 ບາງມື້ກໍຂາດທຶນກໍເປັນມີໄດ້ເພັດ. ແຕ່ວ່າມື້ເຮົາທີ່ເຮົາຂາດທຶນຫັ້ນ ເຮົາກໍຕ້ອງຢຸດເນາະ ຢຸດແລ້ວມື້ຕໍ່ໄປເຮົາກໍມາແກ້ພອດໃໝ່ເນາະ. ຢ່າງຕ່ຳມື້ໜຶ່ງເກມເກັບມື້ລະ 50 ເພັດ. ສຸດຍອດຫຼາຍ. ແມ່ນ ການເທຣດນີ້ມັນຈະເປັນໄປບໍ່ໄດ້ຢູ່ແລ້ວວ່າ ເອີຍ ເທຣດ 10 ມື້ນີ້ໄດ້ກຳໄລ 10 ມື້ ມັນກໍມີມື້ຂາດທຶນເນາະ. ແມ່ນ. ສຸດຍອດຫຼາຍ ເຮັດຕາມແຜນໄດ້ເນາະ. ແລ້ວບາດນີ້ນີ້ ເຄີຍເທຣດຕິດລົບສູງສຸດນີ້ເທົ່າໃດ? ໂອ້ໂຫ ອັນນີ້ນີ້ ທຸກຄົນເຮັດ ທຸກຄົນທີ່ເຂົ້າມາວົງການເທຣດນີ້ນະ ຕິດລົບເບິດທຸກຄົນ ແມ່ນ 100 ທັງ 100 ຕິດລົບເບິດທຸກຄົນ. ເກມກໍເປັນຄົນໜຶ່ງເຊັ່ນກັນ. ໂອ້ ຖືວ່າຕິດລົບໜັກ. ແລກໆເກມເຂົ້າມາເທຣດນີ້ກະ ຕິດລົບ ຕິດລົບຄືກັນ. ຕິດລົບຄືກັນ ແຕ່ບໍ່ຫຼາຍດອກ 100 200 ນີ້ແຫຼະ. ກະພໍກະເຊົາກະຢຸດ ແບບຕິດລົບແລ້ວກະຢຸດ ມີເງິນກະມາເທຣດ ແລ້ວກະປັບໃໝ່ ປັບແຜນການເທຣດໃໝ່ ກະຄ່ອຍໆເກັບ ຄ່ອຍໆເກັບ ພັດທະນາມາ. ກໍຖືວ່າຕິດລົບຫຼາຍຄືກັນເນາະ. ຫວ່າງເດືອນແລ້ວນີ້ກະ ມື້ນີ້ນີ້ນະ ຫວ່າງກີ້ນີ້ນະ ກະເທຣດຕິດລົບໄປ 700 ຫຼຽນຄືກັນເພັດ. ໂອ້ ຫາກະກີ້ນີ້ເລີຍ. ແມ່ນ ສົດໆຮ້ອນໆ ບໍ່? ແມ່ນ ຫວ່າງສວຍນີ້ແຫຼະ ໄປກິນເຂົ້າມາແລ້ວກະເທຣດ. ດຽວຈະເອົາໃຫ້ເບິ່ງນີ້ ໂຕນີ້ເລີຍເນາະ ໂຕທີ່ເທຣດຕິດລົບເມື່ອກີ້ນີ້ ດຽວຈະເອົາໃຫ້ເບິ່ງເນາະ. ມັນມີຢູ່ ແຄປໄວ້ຢູ່. ເຮົາແຄປໄວ້ກໍເພື່ອຢ້ຳເຕືອນຈິດໃຈຂອງຕົວເອງວ່າ ໂອເຄ ເຮົາເຄີຍຕິດລົບເນາະ ເທົ່ານີ້ ແລ້ວເຮົາກໍບໍ່ຈະກັບໄປ ເຫັນບໍ່ 700 USDT ເພິ່ນເຮັດ. ເຫັນບໍ່ ເມື່ອກີ້ນີ້ສົດໆຮ້ອນໆເລີຍ. ສົດໆເລີຍ. ສາເຫດທີ່ເກມແຄປໄວ້ກໍຄື ເອົາໄວ້ຢ້ຳເຕືອນຈິດໃຈຕົວເອງວ່າ ເຮົາບໍ່ກັບໄປເຮັດແບບນີ້ອີກ. ທີ່ເຮົາສົດໆຮ້ອນໆເນາະ ເທຣດຕິດລົບແມ່ນບໍ່? ແລ້ວບາດນີ້ ອັນ ຄັ້ງທີ່ເກມເຄີຍເທຣດເສຍໜັກໆນີ້ ແບບໃນໜຶ່ງຄັ້ງເລີຍນີ້ ປະມານເທົ່າໃດ? ທີ່ເກມເທຣດເສຍໜັກໆ ໃນໜຶ່ງຄັ້ງ ກໍຄື 3 ຫາ 4 ພັນ. 3 ຫາ 4 ພັນ. ແມ່ນ 3 ຫາ 4 ພັນຫຼຽນ. ໂອ້ ຖືວ່າຫຼາຍ. ຊ່ວງນັ້ນກໍປະມານເກືອບຮອດ 100. ອໍ ເລດເງິນເນາະ. ແມ່ນ ເລດເງິນບໍ່? ເກືອບຮອດ 100 4,000. 4,000 ກໍສຸດຈັດເລີຍ. ແມ່ນ ກໍຍ້ອນຄວາມ ອາລົມຕອນນັ້ນເປັນແນວໃດ? ອາລົມຕອນນັ້ນ ອາລົມຕອນນັ້ນກໍຄືບໍ່ຢາກກິນເຂົ້າ ບໍ່ຢາກເຮັດຫຍັງຕ່າງໆເລີຍນະ ເຮັດແບບມັນພໍ້ ມັນເບິດແຮງນະ. ເບິດແຮງເລີຍ ນອນກໍບໍ່ຫຼັບ ເປັນອາທິດໜຶ່ງພຸ້ນແຫຼະ. ເປັນອາທິດ. ເອີ ເປັນອາທິດເລີຍຈຶ່ງຟື້ນໂຕຂຶ້ນມາ. ແຕ່ວ່າປັດຈຸບັນນີ້ກໍຍັງລົບ ພອດລົບຢູ່ ແຕ່ວ່າຍັງຄ່ອຍໆກູ້ຂຶ້ນມາ. ຄ່ອຍໆກູ້ຂຶ້ນມາ. ຕອນນັ້ນອາການເພິ່ນວ່າກໍໜ້າຈະໜັກເຕີບເນາະ. ແມ່ນ. ຕິດລົບ ດ້ວຍເລດເງິນຕອນນັ້ນປະມານ 27 ໄດ້ບໍ່? 26 27 ພັນເນາະ. ໜ້າຈະຮອດ ໜ້າຈະຮອດ ລວມໆປະມານ ໄລ່ຕອນນັ້ນກໍປະມານ 900 90 90 ປາຍແຫຼະ ເກືອບ 100 ກໍປະມານເຣດ 24 25 ພັນພຸ້ນແຫຼະເນາະ. ແມ່ນໆ ກໍຖືວ່າຄັ້ງນັ້ນກໍເປັນບົດຮຽນ ເປັນບົດຮຽນ ກໍໄດ້ຄຳແນະນຳມາຈາກອ້າຍຜູ້ໜຶ່ງເນາະ ທີ່ເພິ່ນແນະນຳມາ ຄ່ອຍໆເກັບມາຮອດທຸກມື້ນີ້. ອັນນີ້ກໍເປັນປະສົບການຄ່າວໆຂອງເກມເນາະ. ແລ້ວຖ້າສົມມຸດມື້ນີ້ມີຄົນທີ່ກຳລັງເບິ່ງວິດີໂອນີ້ ແລ້ວເກມຢາກແນະນຳເຂົາວ່າ ຖ້າຈະເທຣດ ມີອັນໃດຢາກແນະນຳເຂົາບໍ່? ຖ້າແບບມືໃໝ່ຊິເທຣດນະ. ໂອເຄເນາະ ສິ່ງທີ່ຢາກຈະແນະນຳເທຣດເດີມືໃໝ່ເນາະ ເອົາຕາມປະສົບການຂອງຕົວເກມເອງເລີຍ. ຕອນເກມເລີ່ມເທຣດນີ້ ຍອມຮັບວ່າເປັນຄົນໃຈຮ້ອນ ບໍ່ໄດ້ສຶກສາອີ່ຫຍັງເລີຍ ເຂົ້າມາເທຣດ ເທດ ເທດ ກໍຢາກຈະແນະນຳມືໃໝ່ເນາະ ທີ່ກຳລັງຈະເຂົ້າມາສຶກສາໃນຕອນນີ້ເນາະ ບໍ່ຟ້າວໃຈຮ້ອນ ໃຈເຢັນໆເນາະ ໃຫ້ສຶກສາກ່ອນ. ສຶກສາຈາກໃສ? ກໍຄື YouTube ມີ TikTok ມີ Facebook ມີ ຫຼືຈະໄປສຶກສານຳອາຈານຜູ້ເພິ່ນແຊສອນກ່ຽວກັບການເທຣດເນາະ ຫາເທັກນິກນຳເພິ່ນ ຄ່ອຍໆເທຣດ ເພາະວ່າທຸກໆອັນມັນມີເງິນເດໂມ ຫຼືວ່າເງິນໃນລະບົບໃຫ້ເຮົາພັດທະນາສຶກສາຢູ່ເນາະ ກະບໍ່ຕ້ອງໃຈຮ້ອນ ຄ່ອຍໆສຶກສາໄປເນາະ ສຶກສາເດໂມໄປກ່ອນເນາະ ສິ່ງທີ່ຢາກຈະແນະນຳ. ໂອເຄ ອັນນີ້ກໍເປັນຄຳແນະນຳເນາະຂອງເກມ ກໍຄ່າວໆ ກໍແບບໃຫ້ທຸກຄົນສຶກສາກ່ອນ ລອງເທຣດບັນຊີເດໂມກ່ອນ ແມ່ນ ມີຄວາມຮູ້ມີຫຍັງ ຈັ່ງເທຣດບັນຊີຈິງກໍໄດ້ເນາະ. ແມ່ນ. ຖືວ່າ EP ນີ້ກໍເປັນ EP ທຳອິດເນາະ ທີ່ເຮົາໄດ້ສຳພາດເນາະ ກະ EP ຕໍ່ໄປຢາກໃຫ້ຂ້ອຍໄປສຳພາດໃຜ ກະໃຫ້ທຸກຄົນຄອມເມັນມາໃນໃຕ້ວິດີໂອນີ້ເນາະ ຢາກໃຫ້ໄປສຳພາດໃຜ ຫຼືວ່າຢາກປະສົບການຂອງເທຣດເດີເກມເນີ້ຍເປັນແນວໃດ ທຸກຄົນຄິດວ່າໂອເຄບໍ່ເນາະ? ເຄີຍຕິດລົບສູງສຸດ 4000 ເນາະ ເຄີຍຖອນກຳໄລສູງສຸດຕັ້ງ 8000 ຂ້ອຍວ່າສຸດຍອດຫຼາຍ ຕຶງຫຼາຍເນາະ. ເອົາ ສຳລັບວິດີໂອນີ້ ຢ່າລືມທຸກຄົນກົດໄລ ກົດຕິດຕາມໄວ້ເນາະ ເອົາຂໍສັກປະມານ 20 ໄລໄປ ດຽວຂ້ອຍມາເຮັດ EP ໃໝ່ ຢາກໃຫ້ຂ້ອຍໄປສຳພາດໃຜ ທຸກຄົນຄອມເມັນມາ ຈານ DK ນຳ ບິນລີ້ບໍ ຈານບິນລີ້ບໍ ແມ່ນຫຍັງຕ່າງໆເນາະ ຢາກໃຫ້ໄປສຳພາດໃຜ ທຸກຄົນຄອມເມັນມາໃນວິດີໂອ ກ້ອງວິດີໂອນີ້ເດີ.